ນ້ອງຮານພີ່ນ້ອງເອີຍ. ໂທ້ ພີ່ນ້ອງ ໄປຊົມໄປເບິ່ງນຳກັນພີ່ນ້ອງເອີຍ. ໄປ ເປີດຄລິບມາກະບັນຍາກາດດີພີ່ນ້ອງເອີຍ. ກ່ອນອື່ນກະກຣາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງເບົາລີງຄືເກົ່າພີ່ນ້ອງເອີຍ. ໂອ້ ມື້ນີ້ກະເບົາລີງມາອັບເດດເຮືອນນ້ອງຮານພີ່ນ້ອງເອີຍ. ພີ່ນ້ອງເອີຍ ກະໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໂອ້ ເຂດເຮືອນນ້ອງຮານພີ່ນ້ອງ ມາຖ່າຍບັນຍາກາດພີ່ນ້ອງເອີຍ. ໄປ ບັນຍາກາດງາມພີ່ນ້ອງ. ສະບາຍດີເດີນ້ອງຮານ. ໂດຍ ສະບາຍດີເບົາລີງ. ໂດຍ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີໝົດສູ່ຄູ່ສູ່ຄົນເດີ. ໂດຍ ມາແຕ່ໃສ? ມາແຕ່ເຮັດວຽກ. ອໍ ພີ່ນ້ອງເອີຍ ນ້ອງຮານກະດຸພີ່ນ້ອງເອີຍ ມາແຕ່ເສຍຫຍ້າໄຮ່ເນາະ. ໂດຍ ມາແຕ່ ພີ່ນ້ອງ. ເອົາ ພີ່ນ້ອງເອີຍ ມື້ນີ້ກະເບົາລີງຊິຖາມນ້ອງຮານ ກິນເຂົ້າກິນນ້ຳແລ້ວບໍ່? ແລ້ວ. ພີ່ນ້ອງເອີຍ ມາແຕ່ໄຮ່ແຕ່ສວນ ກິນເຂົ້າແລ້ວກະເບົາລີງຊິລົມນຳນ້ອງຮານພີ່ນ້ອງເອີຍ. ໂດຍ. ລົມເລື່ອງເຮືອນຊານພີ່ນ້ອງເອີຍ. ສົມມຸດຖ້າມີງົບ ອັນ ຄວາມຝັນນ້ອງ ອັນ ຢາກໄດ້ເຮືອນແບບໃດ? ແບບໃດກະໄດ້ ນ້ອງບໍ່ຕິ ຂໍໃຫ້ມັນດີກວ່າເຮືອນຫຼັງເກົ່າ. ໂດຍ ພີ່ນ້ອງເອີຍ ແບບໃດກະໄດ້ພີ່ນ້ອງເອີຍ. ງ່າຍໆ ພີ່ນ້ອງເອີຍ ນ້ອງຮານເນາະ ໄດ້ກະໂອເຄພີ່ນ້ອງ. ອັນນີ້ເປັນສົມມຸດຊື່ໆເດີ. ໂດຍ. ຍັງບໍ່ຮູ້ ບໍ່ມີງົບມັນ ພີ່ນ້ອງເອີຍ. ຍົກຕົວຢ່າງຊື່ໆ ຖ້າມີງົບມັນ ນ້ອງຢາກໄດ້ເຮືອນແບບໃດກະໄດ້ພີ່ນ້ອງເອີຍ. ໄມ້ຜ່າບໍ່ຊັ້ນນີ້ ມານ້ອງຮານ? ບໍ່. ຖ້າມີງົບກໍສະບາຍ ມີໄມ້ ພີ່ນ້ອງເອີຍ. ໄມ້ເສົາຈັກເສົາ? 11 ເສົາ 3 ແມັດ. 11 ເສົາ 3 ແມັດ ພີ່ນ້ອງເອີຍ. ໂດຍ. ຈັກໜ້ອຍກໍໄປເບິ່ງນຳກັນພີ່ນ້ອງເອີຍ. ໂດຍ. ອັນນີ້ກໍລົມກັນຢູ່ນີ້ກ່ອນ. ອັນນີ້ເປັນໄມ້ ໄມ້ອີ່ສັງ ໄມ້ຄ້າງບໍ່ ຫຼືວ່າໄມ້ຮາວພີ່ນ້ອງເອີຍ. ເບົາລີງກໍບໍ່ຮູ້ຄືກັນພີ່ນ້ອງ ບໍ່ເຄີຍເລື່ອຍໄມ້ ບໍ່ເຄີຍເຮັດເຮືອນພີ່ນ້ອງ ບໍ່ຮູ້ບໍ່ຈັກ. ບໍ່ຮູ້ຄືກັນ. ໄມ້ຂາວໄມ້ຄ້າງກໍບໍ່ຮູ້ພີ່ນ້ອງເອີຍ. ຖ້າມີງົບກໍບໍ່ຫຼາຍພີ່ນ້ອງ ມີແຕ່ມີຫຍັງ ມີອີກເລື່ອງໜຶ່ງ ເບົາລີງຊິຖາມນ້ອງ. ໃບອັນຕໍ່ເຂົາວ່າ ຂອງນ້ອງເຮັດແລ້ວບໍ່? ຍັງ. ຍັງ. ເບົາເຈັບຍັງບໍ່ທັນມາຕິ? ໂດຍ. ໂອ້ ຖ້າເບົາເຈັບພີ່ນ້ອງເອີຍ ເບົາເຈັບຍັງບໍ່ທັນມາພີ່ນ້ອງ. ມື້ໃດເບົາເຈັບມາກໍມື້ນັ້ນເຮັດເລີຍພີ່ນ້ອງເອີຍ. ເອົາພີ່ນ້ອງ ພີ່ນ້ອງເອີຍ ທາງເບົາລີງກໍບໍ່ຮູ້ຊິແກ້ໄຂນ້ອງຈັ່ງໃດພີ່ນ້ອງເອີຍ ກໍມີແຕ່ເບິ່ງພີ່ນ້ອງ. ຖ້າມີງົບກໍຊິຊ່ອຍນ້ອງພີ່ນ້ອງເອີຍ. ອັນນີ້ກໍບໍ່ມີ ຍັງບໍ່ທັນມີງົບພີ່ນ້ອງ ກໍບໍ່ເປັນຊິຊ່ອຍ ມີແຕ່ອັບເດດຊື່ໆ ພີ່ນ້ອງເອີຍ. ໂດຍ ຂອງຝາກຂອງຕ້ອນກະບ່າວລິງບໍ່ມີພີ່ນ້ອງເອີຍ. ບ່າວລິງກະກຳລັງສ້າງຢູທູບໃໝ່ໆ ພີ່ນ້ອງ. ບ່າວລິງກະຍັງບໍ່ທັນໄດ້ມີພີ່ນ້ອງ ລາຍໄດ້ຈາກຢູທູບພີ່ນ້ອງເອີຍ. ບໍ່ມີຂອງຝາກຂອງຕ້ອນໃຫ້ນ້ອງຮານພີ່ນ້ອງ. ໂດຍ ບໍ່ເປັນຫຍັງ. ມາແຕ່ລະມື້ກະມີແຕ່ມາອັບເດດຊື່ໆ ພີ່ນ້ອງເອີຍ. ເສຍຫຍ້າໄຮ່. ໂດຍ. ຍັງບໍ່ແລ້ວບໍ່? ຍັງ. ປະມານຍັງຈັກມື້? ບໍ່ຮູ້ຄືກັນ. ບໍ່ຮູ້ພີ່ນ້ອງເອີຍ. ນ້ອງຮານຄືດຸຂະຫຍັນພີ່ນ້ອງເອີຍ. ມາແຕ່ເສຍຫຍ້າໄຮ່ພີ່ນ້ອງ. ນ້ອງຮານເຮັດວຽກສາມຄົນພີ່ນ້ອງ. ໂດຍ. ສີ່ນຳພໍ່ ແມ່ກະ ພໍ່ບໍ່ໄດ້ເຮັດ ມີແຕ່ໄປແປງຮົ້ວບາງເທື່ອ. ໂດຍ ພີ່ນ້ອງເອີຍ. ໂອ້ ສົງສານນ້ອງຮານພີ່ນ້ອງເອີຍ. ບໍ່ໄດ້ ຄັນພໍ່ເຮັດນີ້ເຈັບຄືກັນ ບໍ່ສະບາຍ. ໂດຍ ພີ່ນ້ອງເອີຍ. ຕາກແດດບໍ່ໄດ້ພໍ່. ໂດຍ ທັງທີ່ພໍ່ກັບແມ່ບໍ່ສະບາຍພີ່ນ້ອງເອີຍ. ພໍ່ເປັນອີ່ຫຍັງອະ ຂ້ອຍລືມແລ້ວ. ເອົາ ມື້ນີ້ກະບ່າວລິງຊິຖາມເລື່ອງຄອບຄົວນ້ອງທີ່ເຮັດວຽກສາມພີ່ນ້ອງເອີຍ. ຍ້ອນຫຍັງພໍ່ແມ່ຄືບໍ່ເຮັດ? ອັນພໍ່ແມ່ລາວກະບໍ່ສະບາຍພີ່ນ້ອງເອີຍ. ພໍ່ນ້ອງເຈັບຫຍັງ? ເຈັບຍ້ອນຄວາຍຊົນ. ເລີຍບໍ່ໄດ້ເຮັດວຽກເນາະ. ໂດຍ ເຮັດວຽກບໍ່ໄດ້. ຄັນເຮັດວຽກນີ້ບໍ່ສະບາຍ ເຈັບເລີຍ. ໂດຍ ພີ່ນ້ອງເອີຍ ມີແຕ່ເຮັດວຽກເບົາພີ່ນ້ອງເອີຍ ບໍ່ໄດ້ເຮັດວຽກໜັກພີ່ນ້ອງ. ແມ່ເດເຈັບຫຍັງ? ເຈັບເປັນຕັງຊົງ ຄວາມດັນຫຼາຍ. ໂອ້ ພີ່ນ້ອງເອີຍ ຕັງຊົງບໍ່ເຊົາເລີຍແມ່. ໂດຍ ພີ່ນ້ອງເອີຍ ແມ່ນ້ອງຮານຕັງຊົງ ພີ່ນ້ອງເອີຍ. ຕັງຊົງຂຶ້ນກະໄປໃສກະບໍ່ໄດ້ພີ່ນ້ອງເອີຍ ມີແຕ່ຢູ່ເຮືອນພີ່ນ້ອງ. ສົງສານນ້ອງພີ່ນ້ອງເອີຍ. ທາງບ່າວລິງກະບໍ່ມີງົບພີ່ນ້ອງເອີຍ ຊິຊ່ອຍແມ່ນ້ອງພີ່ນ້ອງເອີຍ. ມີແຕ່ເບິ່ງ ບ່າວລິງກະຮູ້ແຕ່ດົນແລ້ວວ່າແມ່ນ້ອງບໍ່ສະບາຍ ແຕ່ບ່າວລິງກະບໍ່ມີງົບຊິຊ່ອຍແມ່ນ້ອງ. ຖ້າມີງົບກະຊິຊ່ອຍໄດ້ພີ່ນ້ອງເອີຍ. ເອົາ ພີ່ນ້ອງ ມື້ນີ້ກະຊິໄປ ພີ່ນ້ອງ ຊິຖາມນ້ອງ ພີ່ນ້ອງ ສົງສານນ້ອງຮານ ພີ່ນ້ອງເອີຍ. ໃຫ້ FC ທຸກທ່ານເບິ່ງນ້ອງຮານ ພີ່ນ້ອງ. ນ້ອງກະຢາກມີເຮືອນ ໂດຍ ໃໝ່ ພີ່ນ້ອງເອີຍ ແຕ່ບໍ່ມີງົບ ພີ່ນ້ອງ ກະບໍ່ໄດ້ ພີ່ນ້ອງເອີຍ. ຕາມທີ່ເຂົາເວົ້າອວງຢາ ພີ່ນ້ອງເອີຍ. ຖ້າມີງົບກະເຮືອນແບບໃດກະໄດ້ ພີ່ນ້ອງເອີຍ. ອັນນີ້ເປັນບ່າວລິງສົມມຸດຊື່ໆ ພີ່ນ້ອງເອີຍ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍ ຂໍໂທດຂໍອະໄພ FC ທຸກທ່ານ ອັນໃດທີ່ບ່າວລິງເວົ້າບໍ່ຖືກ ຫຼືວ່າຜິດໃຈຫັ້ນ ກະຂໍໂທດຂໍອະໄພເດີ. ເອົາ ຄລິບນີ້ກະບ່າວລິງຊິກັບແຫຼະ ມັນຄ່ຳແຫຼະ ພີ່ນ້ອງເອີຍ. ໂດຍ ໃກ້ໆເຮືອນນັ້ນ ຈັກໜ້ອຍກະແວ່ອັບເດດເຮືອນນ້ອງຊາຍ ພີ່ນ້ອງເອີຍ. ກະມີແຕ່ບ່າວລິງອັນຊິຈົບຄລິບຢູ່ນີ້ເລີຍ ພີ່ນ້ອງເອີຍ. ໂດຍ. ເອົາ ຄລິບນີ້ກໍບ່າວລິງຊິຈົບພຽງເທົ່ານີ້ ຂໍຝາກຕິດຕາມຄລິບຕໍ່ໄປ ລາໄປກ່ອນ ບາຍບາຍ.